ເບິ່ງເດີ. ເຈົ້າສົນໃຈນິ້ວມັນໃຫຍ່ສ່ຳໃດມັນຈະອອກໄດ້ນະ? ໂອ້ຍ ສ່ຳນີ້ກ້ອຍພຸ້ນແຫຼະ. ເປັນຫຍັງ ນິ້ວຫຍັງ ນິ້ວຫີນ ນິ້ວ ນິ້ວເປັນຫີນ. ແຂງໆ ບໍ່? ແຂງ ອັນ ເຂົາຕີທັບ ແຕກບໍ່? ແຕກອອກມາແລ້ວເປັນວຸ້ນ ຄືອັນຕູນນີ້ແຫຼະອອກມາ. ແຕ່ ເປັນໜາມ ເປັນໜາມຫັ້ນແຫຼະ. ຫຼັງຈາກກິນແລ້ວຈັກມື້ມັນຈະອອກແມ່? ອັນເອົາ ຫຼັບ ອອກ ນອນບໍ່ຫຼັບສອງມື້ກັບຄືນໜຶ່ງ. ນອນບໍ່ໄດ້ຈັກດີ ແລ້ວກະບັດນີ້ລະທ່ຽວມາເປັນວ່ານິ້ວຍັກ. ພາສາລາວຈັກນິ້ວຫຍັງລະບໍ່ຮູ້. ນິ້ວຍັກ. ທ່ຽວໄປຍ່ຽວຢູ່ບ້ານນີ້ລະ ຂໍໂທດນຳ ມັນຊິອອກຫັ້ນ ບໍ່ໄດ້ຍ່ຽວໃສ່ກະຈົກຫ້ອງນ້ຳ ເມື່ອຍທ່ຽວເລີຍເດ້. ໂອ້ ຢືນຍ່ຽວໃສ່ລົດໂປະຕົກລົງມາ ເລືອດອອກມາເປັນຖ້ວຍ. ໂອ້ ເລືອດໃນຍ່ຽວຫັ້ນ ເພາະວ່າມັນບາດຫັ້ນເດ້. ມັນບາດ. ບາດນີ້ລະກະຍ່ຽວສະບາຍແລ້ວ. ແມ່ກິນຈັກກະປຸກນະ? ຍັງບໍ່ໄດ້ໝົດພໍກະປຸກ. ໂຕໃດແດ່ພວກແມ່ກິນນະ? ເພິ່ນໃຫ້ຈັກກະປຸກໝໍໃຫ້ນະ? ເອົາລະມາສູ້. ກະປຸກດຽວນີ້ຫວາ? ອໍ ກະປຸກດຽວກໍຍັງບໍ່ໄດ້ໝົດຮອດໃສເດ້ ອັນນີ້ຫັ້ນ. ກະປຸກດຽວນີ້ນິ້ວອອກ. ພີ່ນ້ອງ ສະໄລໄຂມັນປາກົດເປັນສະໄລນິ້ວ. ສຸດຍອດ ສຸດຍອດ. ກໍໂຊກດີແລ້ວເດ້ເນາະ ບໍ່ໄດ້ຜ່າຕັດ. ແມ່ນ ບໍ່ໄດ້ໄປເປີດໃຫ້ໝໍເບິ່ງອີກ. ໂຕນີ້ແຫຼະມັນຍາກນະ ໂຕຊິເປີດ. ສະບາຍມາກ ບັດນີ້ໝໍຍາກແລ້ວ ຢາກເຫັນຂອງແມ່. ສຸດຍອດ. ກໍຍ້ອນຄໍລາເຈນນີ້ແຫຼະເນາະ. ໂຊກດີພີ່ນ້ອງ ເປັນແມ່ນີ້ກໍກິນໂລດເດີພີ່ນ້ອງ. ດຳນາໄດ້ແລ້ວ ບໍ່ໄດ້ເຈັບແອວແລ້ວ ແມ່ດຳນາໄດ້ແລ້ວ. ແມ່ນີ້ເປັນໄປແລ້ວ ບັດນີ້ເປັນມຶນເປັນຊາເປັນວິນ ກໍໄດ້ກິນໄປແລ້ວ ເປັນໂລກຫົວໃຈ ກິນກາແຟຫຍັງກໍບໍ່ໄດ້ ກິນຢາຫຍັງກໍຜິດ ບາດມາກິນຂອງເພິ່ນນີ້ໄດ້ເຊົາພີ່ນ້ອງ ເຖິງເຕັ້ນບໍ່ໄດ້ໂລກຫົວໃຈ ຜູ້ໃດຢາກໄດ້ກໍມີ ລຳເລີຍ. ສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ອງພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຊິໄດ້ລົງສະຫວັນ ແຂວງສະຫວັນນະເຂດພີ່ນ້ອງ ເພາະວ່າໄດ້ໄປປະຊຸມກ່ຽວກັບບໍລິສັດແຮັບປີ້ຄອບຟີ ເປັນຜະລິດຕະພັນພີ່ນ້ອງ ຜະລິດຕະພັນກ່ຽວກັບໂລກພະຍາດ ຫຼາຍພະຍາດພີ່ນ້ອງ ພະຍາດຕັບໄຕ ຫຼືວ່າເປັນໜິ້ວໄຂຫຼັງ ເປັນເສັ້ນເອັນຍຶດເອັນຕຶງ ກໍຮັກສາໄດ້ພີ່ນ້ອງ ກ່ຽວກັບແຮັບປີ້ MPM ພີ່ນ້ອງ ຮັກສາໄດ້ທຸກໂລກພີ່ນ້ອງ. ມື້ນີ້ກໍໄດ້ປະຊຸມຄົນຫຼາຍແຮງພີ່ນ້ອງ ຄັ້ງແລກໃນຊີວິດທີ່ໄດ້ໄປຮ່ວມງານແຮັບປີ້ MPM ພີ່ນ້ອງ. ມື້ນີ້ກໍຊິໄປຖ່າຍທຳໃຫ້ພີ່ໆນ້ອງໆເບິ່ງກ່ຽວກັບພະຍາດ ຜູ້ໃດເປັນພະຍາດອີ່ຫຍັງກໍຕິດຕາມຊ່ອງບ່າວນ້ອງພາມ່ວນເດີ ເພາະວ່າແຮັບປີ້ຄອບຟີນີ້ມັນຮັກສາໄດ້ທຸກໂລກທຸກພະຍາດ ເພາະວ່າເຂົາກິນດີຫຼາຍຄົນພີ່ນ້ອງ ບໍ່ຕ້ອງເຊື່ອກໍຕ້ອງເຊື່ອ. ມື້ນີ້ກໍຕ້ອງໄປເບິ່ງໄປຊົມນຳກັນພີ່ນ້ອງ. ຖ້າຜູ້ໃດໄດ້ເບິ່ງໄດ້ຊົມແລ້ວກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມຊ່ອງບ່າວນ້ອງພາມ່ວນແດ່ເດີ ພໍມີກຳລັງໃຈເຮັດຄລິບຕໍ່ໄປພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປເບິ່ງໄປຊົມນຳກັນວ່າຜະລິດຕະພັນແຮັບປີ້ MPM ວ່າມັນດີສ່ຳໃດພີ່ນ້ອງ ໄປເບິ່ງນຳກັນເລີຍ. ແຈ້ງມາຍັງພີ່ນ້ອງ ປ້າໆລຸງໆ ທີ່ໄດ້ເຂົ້າມາຮ່ວມໃນງານຂອງເຮົາມື້ນີ້ເນາະ. ມື້ນີ້ຮູ້ສຶກຕື່ນເຕັ້ນເປັນພິເສດ ເພາະວ່າພີ່ນ້ອງເຮົາມາຫຼາຍ ຄັບຄາໜາແໜ້ນ ຂໍຊົມເຊີຍ. ມື້ນີ້ຜູ້ໃດໄດ້ມີໂອກາດມາງານປະຊຸມດິວິຊັນຂອງສະຫວັນນະເຂດມື້ນີ້ ສຸດທີ່ໂຄດໂຊກດີເນາະ. ໜຶ່ງມາ ເຮົາໄດ້ເຂົ້າມາແລ້ວ ເຮົາໄດ້ເຫັນພີ່ເຫັນນ້ອງ. ສອງມາ ມາເພື່ອຫຍັງ? ເພື່ອສຸຂະພາບຂອງເຮົາເອງເນາະ. ຈັ່ງຊັ້ນ ເພື່ອບໍ່ເປັນການຊັກຊ້າເສຍ ຊ້ເວລາເນາະ. ການທີ່ວ່າຊຸມເຮົາເຮັດດີວິຊັນມື້ນີ້ ບໍລິສັດສາຂາສະຫວັນນະເຂດຂອງພວກເຮົາສຸດທີ່ໂຊກດີ ເພາະວ່າມີອະດີດການນຳຂອງເມືອງ ຂອງແຂວງ ເພິ່ນໄດ້ເສຍສະຫຼະເວລາອັນມີຄ່າມາຮ່ວມໃນງານຂອງພວກເຮົາ. ສະນັ້ນຕໍ່ໄປ ຂ້າພະເຈົ້າຂໍອະນຸຍາດຮຽນນຳສະເໜີເນາະ ທ່ານທຳອິດກໍຄືທ່ານຄຳມາດເນາະ ອະດີດກຳມະການພັກເມືອງຫົວພີນ ອະດີດ. ເຈົ້າເມືອງເມືອງພະລານໄຊ ຂໍຮຽນເຊີນລຸກຂຶ້ນ. ແມ່ນ ເຈົ້າເມືອງກໍເປັນພະຍາດກັນ ເກືອບ 100 ແມ່ນບໍ່? ແມ່ນ. ສຸດຍອດແມ່ນບໍ່? ສຸດຍອດ. ນີ້ ຍ້ອນວ່າບໍລິສັດຂອງເຮົາມີສິນຄ້າທີ່ວ່າສຸດຍອດເນາະ ເປັນສິນຄ້າທີ່ຕິດອັນດັບທັອບຢູ່ໃນປັດຈຸບັນນີ້ເນາະ. ໜຶ່ງມາກະອັນໂຕເດັ່ນໆທີ່ສຸດກະຄືກາເຟອິນທາພະລຳ. ແຊບບໍ່? ແຊບ. ກິນແລ້ວມັນຊິມີການຕອບໃຫ້ເຮົາ ເຮັດໃຫ້ສຸຂະພາບເຮົາດີ. ສອງມາ ແລ້ວກະໂພລິຕິນ ສ່ວນຫຼາຍຄົນໃໝ່ຊິຮູ້ຈັກວ່າ ໂພລິຕິນແມ່ນຫຍັງ ໂພລິຕິນແມ່ນຫຍັງເນາະ. ຄົນໃໝ່ເຮົາມາຫຼາຍບໍ່? ຂໍຫຼາຍ. ຄົນໃໝ່ເຮົາຫຼາຍ. ສັ້ນໆແຫຼະ ບໍລິສັດຂອງພວກເຮົານີ້ແມ່ນບໍລິສັດ ແຮັບປີ້ MTM ຊື່ວ່າບໍລິສັດແຮັບປີ້ MTM ກ່ຽວກັບຫຍັງ? ກ່ຽວກັບສຸຂະພາບ ແລະ ຄວາມງາມເນາະ. ຄັນສຸຂະພາບດີ ຄວາມງາມມັນກໍມາເນາະ ເນາະ ບໍລິສັດເນາະ ໃຜກໍບໍ່ຮູ້ເນາະ. ຕໍ່ມາ ມາຂະຫຍາຍມາສາຂານະຄອນຈຳປາສັກ ແລ້ວມາສາຂາຊຽງຂວາງ ແຂວງສະຫວັນນະເຂດເຮົາເປັນສາຂາທີ່ນ້ອງໃໝ່ໄຟແຮງ ຫາກະໄດ້ປີ 5 ເດືອນ ຕົບມືໃຫ້ກັນ. ຈັ່ງຊັ້ນ ແລະ ທຸກຄົນກະ ຈຳນວນໜຶ່ງກະຮູ້ ຈຳນວນໜຶ່ງ ເກສອນຂອງເຂົ້າ ຂອງດອກໄມ້ ເກສອນຂອງເຂົ້າເນາະ ມັນຊິມາ ມັນບໍ່ຫວຍ ບໍ່ແມ່ນອາຫານເສີມເນາະ ມັນເປັນອາຫານຂອງເຊວ. ຄືຄົນເຮົານີ້ ຜູ້ເຖົ້າຜູ້ແກ່ອາຍຸຮອດ 50 ຂຶ້ນໄປ ເຊວເຮົາມັນເສື່ອມ ເຂົາເອີ້ນວ່າໂລກ NCDs ເນາະ. ໂລກຕົວນີ້ປົວບໍ່ຫາຍ ເວລາມັນບໍ່ແມ່ນໂລກຕິດຕໍ່ເນາະ. ຄັນໂລກຕິດຕໍ່ເປັນຫວັດເປັນໄອໄປໂຮງໝໍແລ້ວຫາຍ. ຖ້າເປັນໂລກຕົວນີ້ ໂລກເຊວເສື່ອມນີ້ ເຊວເສື່ອມນີ້ແຫຼະປົວບໍ່ຫາຍ ຍ້ອນພຶດຕິກຳການກິນຂອງເຮົາເນາະ. ຄືຜູ້ເປັນເບົາຫວານ ເປັນມະເຮັງ ຍ້ອນການກິນ ບໍ່ແມ່ນຍ້ອນການອື່ນ. ຖ້າຄົນເປັນເບົາຫວານໄປໂຮງໝໍ ປົວແນວໃດກໍບໍ່ຫາຍ ສຸດທ້າຍກໍໄປຟອກໝາກໄຂ່ຫຼັງ ຟອກໝາກໄຂ່ຫຼັງແລ້ວກໍສຸດທ້າຍກໍຂີ່ລົດໄຖກັບບ້ານ. ແຕ່ສິນຄ້າຜະລິດຕະພັນເຮົາ ປົວຄົນເປັນເບົາຫວານມາເກືອບ 1000 ຄົນແລ້ວ ຕົບມືໃຫ້ແດ່. ທ່ານເພື່ອຢັ້ງຢືນວ່າຜູ້ໃດທີ່ໄດ້ໃຊ້ຜະລິດຕະພັນນີ້ເນາະ ເປັນແນວໃດ. ມື້ນີ້ເພື່ອປະຢັດເວລາ ຂ້າພະເຈົ້າກໍຊິບໍ່ສະເໜີຫຼາຍຄົນເນາະ ຂໍສະເໜີຈັກສອງຄົນເນາະ ເພື່ອປະຢັດເວລາ ເພື່ອເຮົາຊິໄດ້ສຶກສາຢ່າງອື່ນຕື່ມເນາະ. ຜູ້ທຳອິດ ຂໍເຊີນແມ່ສຸນທອນ ເພິ່ນເວົ້າຫຼິ້ນໆວ່າແມ່ໝໍເນາະ ມາຈາກບ້ານຍາງ ເມືອງຈຳພອນ ແຂວງສະຫວັນນະເຂດ ເພິ່ນຊິມາເວົ້າເລື່ອງໃຊ້ຜະລິດຕະພັນ ເພິ່ນໄດ້ມາໃຊ້ ຫາກະໃຊ້ເນາະ. ຂໍເຊີນແມ່ສຸນທອນ ຕົບມືເປັນກຽດໃຫ້ແດ່. ເອົາໄມມາອີກແດ່ໜຶ່ງ ເຂົ້າໄປນີ້. ຄືສຽງບໍ່ໄດ້ຍິນ. ມາຈາກຈອມສູງ ເພິ່ນມາຈາກເມືອງຈຳພອນ ແຂວງສະຫວັນນະເຂດນັ້ນແຫຼະ ເລີຍໄດ້ມາປະສົບປະການມາກິນຢາເພິ່ນນີ້ແຫຼະ ຈັ່ງວ່າໄດ້ຊ່ວງໄດ້ເຊົາ. ແຕ່ກ່ອນແມ່ເປັນຫຍັງເນາະ ແຕ່ກ່ອນເນາະ? ເປັນໄຂມັນ. ໄຂມັນ. ເປັນໄຂມັນຕັນຊົງ ເປັນຕັນຊົງ. ເຈົ້າ. ເປັນຫຍັງອີກ? ບັດນີ້ກໍຫົວໃຈ. ເປັນຫົວໃຈອີກ. ເຈົ້າ ເຈົ້າ. ແລ້ວແມ່ເຄີຍໄປປົວມາຢູ່ໃສບໍ່ເນາະ? ໄປໂຮງໝໍຢູ່ ໄປກວດຢູ່ໂຮງໝໍຫັ້ນກະເພິ່ນວ່າເປັນໜິວ ຂໍໂທດ ເວົ້າຄວາມ ເປັນໜິວ ແລ້ວກະເດືອນໜຶ່ງມີສອງເທື່ອໄປແຍ່. ໄປເປີດໃຫ້ທ່ານໝໍເບິ່ງ ໄປແຍ່ຢູ່ແຖວໃດແມ່? ແລ້ວຢູ່ອັນໂຮງໝໍເມືອງ. ອ້າວ ເຂົາຄືໂຊກດີແທ້ແຍ່ວ່າ. ໂອ້ຍ ແຍ່ອອກໜຽວ ບໍ່ແມ່ນຊິແຍ່ແນວອື່ນ. ໂອ້ ນຢາສະຫຼາຍໜຽວ ມາກິນຢາອັນສະຫຼາຍໄວ ກະເລີຍໜຽວສະບາຍ ບາດນີ້ກະບໍ່ໄດ້ອັນ ບາດນີ້ບໍ່ໄດ້ໄປເປີດໃຫ້ທ່ານໝໍເບິ່ງເລີຍ. ໂຊກດີເນາະ ບໍ່ໄດ້ໄປເປີດໃຫ້ທ່ານໝໍເບິ່ງ. ອັນຂ້າພະເຈົ້າຂໍເກລີ່ນໜ້ອຍໜຶ່ງເນາະ ແມ່ເພິ່ນເປັນສັນຊົງເນາະ ເປັນໄຂມັນ ຢູ່ໜັກກັບໂຕນີ້ຢູ່ຫັ້ນແຫຼະ ຕ້ອງໄປເປີດໃຫ້ທ່ານໝໍເບິ່ງຫັ້ນນະ. ແມ່ຮູ້ຈັກກັບໃຜຈັ່ງວ່າມາບໍລິສັດເຮົາ? ໃຜແນະນຳໃຫ້ແມ່ມາ? ກິນແລ້ວກໍອອກມາອີ່ຫຼີ ບາດນີ້ບໍ່ໄດ້ເປີດໃຫ້ທ່ານໝໍເບິ່ງເລີຍ. ຂ້າພະເຈົ້າສົນໃຈ ໜິ້ວມັນໃຫຍ່ສ່ຳໃດມັນຈະອອກໄດ້ນະ? ໂອ້ຍ ສ່ຳນີ້ກ້ອຍພຸ້ນແຫຼະ. ເປັນຫຍັງ ໜິ້ວຫຍັງ ໜິ້ວຫີນ ໜິ້ວຫຍັງ ໜິ້ວເປັນຫີນ ແຂງໆ ບໍ່? ແຂງ ອັນ ຂໍ້ຕີບທັບ ແຕກບໍ່? ແຕກອອກມາແລ້ວເປັນພຸ້ນ ຄືອັນປູນນີ້ແຫຼະອອກມາ. ແຕ່ ເປັນໜາມ ເປັນໜາມຫັ້ນແຫຼະ. ຫຼັງຈາກກິນແລ້ວຈັກມື້ມັນຈະອອກແມ່? ອັນເອົາອອກ ນອນບໍ່ຫຼັບສອງມື້ກັບຄືນໜຶ່ງ ນອນບໍ່ໄດ້ຈັກດີ ແລ້ວກະບາດນີ້ນະ ທ່ຽວມາເປັນວ່າໜິ້ວຍັກ ພາສາລາວຈັກໜິ້ວຫຍັງລະບໍ່ຮູ້. ໜິ້ວຍັກ ທ່ຽວໄປຍ່ຽວຢູ່ວ່ານີ້ລະ ຂໍໂທດນຳ ມັນຊິອອກຫັ້ນ ບໍ່ໄດ້ຍ່ຽວໃສ່ກະຈົກຫ້ອງນ້ຳ ເມື່ອຍທ່ຽວເລີຍເດ້. ໂອ້ ຢືນຍ່ຽວໃສ່ລົດໂປະຕົກລົງມາ ເລືອດອອກມາເປັນຖ້ວຍ. ໂອ້ ເລືອດໃນຍ່ຽວຫັ້ນ ເພາະວ່າມັນບາດຫັ້ນເດ້. ມັນບາດ ບາດນີ້ລະກະຍ່ຽວສະບາຍແລ້ວ. ແມ່ກິນຈັກກະປຸກນະ? ຍັງບໍ່ໄດ້ໝົດ ພໍກະປຸກ. ໂຕໃດແດ່ຂອງແມ່ກິນນະ? ເພິ່ນໃຫ້ຈັກກະປຸກໝໍໃຫ້ນະ? ເອົາລະມາໂຊ. ກະປຸກດຽວນີ້ຫວາ? ອໍ ກະປຸກດຽວກໍຍັງບໍ່ໄດ້ໝົດຮອດໃສເດ້ ອັນນີ້ຫັ້ນ ກະປຸກດຽວນີ້ໜິ້ວອອກ ພີ່ນ້ອງ ສະຫຼາຍໄຂມັນ ບໍ່ຕ້ອງເປັນສະຫຼາຍໜິ້ວ. ສຸດຍອດ ສຸດຍອດ. ກໍໂຊກດີແລ້ວເດ້ເນາະ ບໍ່ໄດ້ຜ່າຕັດ. ແມ່ນ ບໍ່ໄດ້ໄປເປີດໃຫ້ໝໍເບິ່ງອີກ. ໂຕນີ້ແຫຼະມັນຍາກນະ ໂຕຊິເປີດ. ສະບາຍມາກ ບາດນີ້ໝໍຍາກແລ້ວ ຈະເຮັດຂອງແມ່. ສຸດຍອດ. ກໍຍ້ອນຄໍລາເຈນນີ້ແຫຼະເນາະ. ໂຊກດີພີ່ນ້ອງ ເປັນແມ່ນີ້ກໍກິນໂລດເດີພີ່ນ້ອງ. ດຳນາໄດ້ແລ້ວເດ້ ບໍ່ໄດ້ເຈັບແອວແລ້ວ ແມ່ດຳນາໄດ້ແລ້ວ. ແມ່ນີ້ເປັນໄປແລ້ວ ບາດນີ້ເປັນມຶນເປັນຊາເປັນວິນ ກໍໄດ້ກິນໄປແລ້ວ ເປັນໂລກຫົວໃຈ ກິນກາແຟຫຍັງກໍບໍ່ໄດ້ ກິນຢາຫຍັງກໍຜິດ ບາດມາກິນຂອງເພິ່ນນີ້ໄດ້ເຊົາພີ່ນ້ອງ ເຖິງເຕັ້ນມາໄດ້ໂດນ ຜູ້ໃດຢາກໄດ້ກໍມີຜູ້ຖາມທັນທີ ລຳເລີຍ. ເພິ່ນກໍບໍ່ແມ່ນທຳມະດາເນາະ ເພິ່ນເປັນແມ່ໝໍຢູ່ບ້ານຍາງນັ້ນ ມີວຽກມີງານ ສູ່ຂໍ້ສູ່ຂວັນ